ຕື່ນມາເຫັນເທີຕອນເຊົ້າ ເຊົ້າສຸກ. ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນ ກັບສະຫວັດດີຕອນບ່າຍ. ມື້ນີ້ເຮົາຊິມາຕຳໝ້ຽງກິນເດີພີ່ນ້ອງ ຕຳໝ້ຽງຂ່າຈ້າ. ຢາກກິນສົ້ມ ມານັ່ງຊອມປານຳ ຊອມປາມັນຂຶ້ນ ມັນຂຶ້ນເດ້ພີ່ນ້ອງ ເຫັນມັນຂຶ້ນມາລອຍຢູ່ ເປັນໝູ່ ເປັນໝູ່. ຊອມມັນຂຶ້ນມາລອຍ. ໄປຫາກົ້ນປວກມາເກືອປາບໍ່? ຍັງເຂົາເຈົ້າເກືອປວກ ມັນກິນປວກເດ້ພີ່ນ້ອງ. ເຈົ້າດູດອີ່ຫຍັງວະ? ອາກາດກະຊິເຢັນໆ ໜໍ່ໄມ້ກະແຕກ ກຳລັງແຕກດີ. ນີ້ຈ້າ ອ້ອມໄວ້ລະໄກ່ບໍ່ສະລະໄຄແນ່ພີ່ນ້ອງ ຫົດກະໄດ້ ໜໍ່ໄມ້ກະ ກ່ອນອັນນີ້ຫົດ ເອັນ ໄກ່ມັນສະຂີ້ແກບອອກເດ້ ເອົາຂີ້ແກບມາໃສ່. ຕຳໝ້ຽງຂ່າຈ້າ ເຟືອງອ້າຍງົວກິນເບິດເລີຍເນາະ. ຫາເຟືອງມາໃສ່ໜໍ່ໄມ້. ສຽງລົດເຂົາເຈົ້າດູດສວນຢູ່ໃສວະ? ເຂົາເຈົ້າວ່າຕຳໝາກມີ້ໃສ່ກັບໝ້ຽງ ມັນຊິເປັນແນວໃດວະ? ຕຳຫຳໝາກມີ້. ໝາກມີ້ກະກຳລັງເປັນໝາກ ເອົາໄວ້ ວ່າຊິເອົາໄວ້ຈັກສອງໝາກພໍ. ລົດຈັກກະຕາຍ ຢູ່ດີໆກະຕິດບໍ່ໄດ້ ຈັກເປັນຫຍັງ. ເຂົ້າອອກບ້ານເລີຍ ຊິໄດ້ໃຊ້ລົດໃຫຍ່ຊະ ຄັນໄດ້ສ້ອມ. ເອົາຝາດມາຕັດສົ້ມ ມັນຊິເປັນຈັ່ງໃດເດ້ເນາະ. ຄັ້ງແລກເດ້ພີ່ນ້ອງ ຕຳຫຳໝາກມີ້ໃສ່ກັບໝ້ຽງ ຊິເປັນຈັ່ງໃດວະ? ຊອມປາຂຶ້ນ ມັນຂຶ້ນເປັນໝູ່ເປັນໝູ່. ແລ້ວກໍຈະໃສ່ມະເຂືອເທດ ເປັນເຂືອເທດດິບເປັນໜ່ວຍ. ເຄີຍຕຳໝາກງິ້ວໃສ່ມະເຂືອເທດດິບນະ ແຊບເດ້ພີ່ນ້ອງ. ແຕ່ຍັງນ້ອຍນັ້ນ ບໍ່ມີແນວກິນກະຕຳໝາກເລັ່ນນີ້ກິນກັບເຂົ້າ ຕຳຄືແບບວ່າ ຕຳເຂົ້າ ຕຳໝາກຫຸ່ງນີ້ນະ ຕຳໝາກເລັ່ນໃຫຍ່ ເຄືອໆ ເອີ້ນວ່າເຄືອໆ ນະບ້ານເຮົາ. ດູລົດຊາດມັນຈະເປັນຍັງໄງຄະ ໃສ່ຫຼາຍຢ່າງເກີນ. ສີກໍເປັນຕາແຊບຢູ່ເດ້ ສີສົ້ມຢູ່ວະ ໃສ່ບັກນາວ. ບັນຍາກາດກໍດີນະຄະ ລົມພັດໂຊຍໆ ໜ້າແລ້ງແລ້ວມັນອັນນີ້ພີ່ນ້ອງ ໄໃບໜໍ່ໄມ້ມັນກຳລັງອອກ ກໍເລີຍມີຮົ່ມຢູ່. ໝາກນາວກໍເປັນໝາກຫຼາຍເລີຍນະຈ໊ະ ມະມ່ວງກໍເປັນດອກທຸກຕົ້ນເລີຍ. ອິນທະຜາລຳຕົ້ນນ້ອຍໆກໍເປັນໝາກພີ່ນ້ອງ ແລ້ວກໍວ່າຊິຕັດບັກຫຸ່ງລົງແລ້ວ ດີບໍ່ ຫຼືວ່າຊິຈົ່ງໄວ້ ມັນສູງໂພດ. ລາຍແຕກ. ແຊບຂະໜາດ ເຂົ້າກັນເດີພີ່ນ້ອງ ເບິ່ງນະ. ລາຍແຕກ. ມາພີ່ນ້ອງ ຄັກໆ. ສີສັນ. ຄັບ. ເຜັດທັງແຊບນະຄະ ນີ້ຈ້ະ ແບບແຊບໆ ແຊບນຳກັນເດີພີ່ນ້ອງ. ເລີດ. ເຜັດທັງແຊບ. ມານັ່ງແຍງປາ. ແຊບເດ້ພີ່ນ້ອງ ມາເດີ ຕຳໝ້ຽງ. ມີຜັກກະຖິນ. ຊິລອງໄປຫາປວກມາເກືອປາກ່ອນ. ນັ່ງອັນນີ້ກໍອັກແດດອ່ອນກ່ອນ. ນ້ອງຄະ ຊິພາບບັນຍາກາດໄວ້ສ່ຳນີ້ກ່ອນນະຄະພີ່ນ້ອງ. ຊ້ອມປາຂຶ້ນເນາະ ມັນຂຶ້ນເປັນໝູ່ເປັນໝູ່. ດຽວກໍຊິໄດ້ອ້ອມແຍງຄັກໆຢູ່. ບໍ່ຮູ້ວ່າປາໝູມັນປີນຫຼືເປົ່າ ແຕ່ສັນຊາດຕະຍານປາແຕ່ລະປາມັນກໍຕ້ອງຂຶ້ນມາວາງໄຂ່ເນາະ. ໂອເຄຄ່ະ ບາຍບາຍຄ່ະ ສະຫວັດດີເດີ.